ພີ່ນ້ອງເອີຍ. ເປີດພາບ ຕັດພາບມາບັດນີ້ ໜ້າເຮືອນໜ້າບ້ານຂອງອັນນ້ອງໝາຍເພິ່ນເນາະ ພີ່ນ້ອງເນາະ ເຕັມປຶ້ງຢູ່ຊັ້ນ ປຸກເຕັນມຸງເຕັນ ສອງເຕັນ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍກາບທັກທາຍສະບາຍດີເດີ ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ພົບພໍ້ພົບເຈີກັນຄືເກົ່າ ມື້ນີ້ກໍໄດ້ ທາງບ່າວຈິດເພິ່ນແກ່ເຄື່ອງມາເຕັມກະບະລົດວ່າຊັ້ນ ຂອງບ່າວວຽງເພິ່ນ ຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະ ກໍເລີຍແກ່ມາ ເປັນຜັກເປັນຫຍ້າ ແນວຢູ່ແນວກິນແດ່ຫັ້ນນະ. ສະບາຍດີ ສະບາຍດີເດີ. ແຕ່ເອົານ້ຳກົນໄວ້ຢູ່ເທິງຍັງບໍ່ໄດ້ເດ້ ຍັງຂຶ້ນເອົານ້ຳໄວ້ກິນກໍຍັງ ໂອ້ຍ ຢຽບຊ້ຳຢຽບຫົວເພິ່ນ. ມີແຕ່ໄວ້ເພິ່ນຈ້ອຍ ໄດ້ແລ້ວວ່າໄດ້ ໄດ້ແລ້ວ ໄດ້ແລ້ວ ກໍຂຶ້ນໄດ້ບໍ່? ເອົາມາ ເອົາລົງເລີຍ ໃສ່ຝາກ່ອນ ລືມຄືວ່າແບບຖ່າຍຄລິບບໍ່ ເຈົ້າຂຶ້ນມາເອງນັ້ນແຫຼະ ໃສ່ຝາເລີຍ. ເປັນຫ່ວງຢູ່ນະ ເປັນຫ່ວງຢູ່ໄດ໋ແບບນັ້ນ ເປັນຫ່ວງຢູ່ບໍ່? ຄັນແທ້ລະຄ່ອຍກົດ ອັນ ເພິ່ນໄປພີ້ເລີຍບໍ່? ແມ່ນ ໄປພີ້ໄດ້ຄຳວ່າຊິ ເອົາ ໄປເຮືອນນ້ອງ ອ້າວ ຊ່ວຍຊ່ອງມາ ທີມງານ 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 ສະບາຍດີເບິດສູ່ຜູ້ສູ່ຄົນນະ. ໄປພຸ້ນ ເອົາໄປພຸ້ນກ່ອນ ໄປພຸ້ນ ເຈົ້າບໍ່ເອົາອັນນັ້ນນະພີ່ ເຈົ້າເອົາຕົວນີ້ເຈົ້ານະ ໄດ້ຢູ່ບໍ່? ມີແຕ່ເຂົ້າສານ ເຂົ້າສານຈັ່ງວາງ ເຂົ້າສານໄວ້ນີ້ ໄວ້ໃນຕະຫຼາດກໍໄດ້ ວາງແຖວຕະຫຼາດຫັ້ນ ເຂົ້າສານ ແມ່ນ ເຮົາກໍຊິຢູ່ກາງຄືນຄືກັນ ຫາມເອົາສອງຄົນເນາະ ຂຶ້ນຂະໜາດນັ້ນ ຫາມແລ້ວເນາະ ໄປ ໃສ່ໄປອີກເລື້ອຍເພິ່ນກ່ອນວ່າຈັກໜ້ອຍ ບໍ່ຄ່ອຍໜັກເດ້. ໂອ້ ຄືຊິໄດ້ບຸນຫຼາຍແທ້ແບບນີ້ເນາະ. ສະບາຍດີເດີ. ໂອ້ ໃຜກໍຢາກໄດ້ບຸນນະ ໃຜກໍໄດ້. ຈະກອງຈັ່ງໃດເນາະ. ມາແລ້ວ ມາແລ້ວພີ່ນ້ອງ. ບໍ່ເຊື່ອໄປຂຶ້ນລົດດູດ້ວຍ ຂຶ້ນລົດເນາະ ເອົາສະບາຍຂຶ້ນເນາະ ດູໄດ້ເດ້. ມັນບໍ່ໄດ້ເດ້ ງານຍາມອງບໍ່ຊ່ວຍເຈົ້າຍາມໄປພຸ້ນ. ເອົາເຈົ້ານີ້ ເອົາໄປພຸ້ນ ເຂົາວ່າໄວ້ບັນໄດບໍ່? ເຂົາ ປະໄວ້ຫັ້ນແຫຼະ ປະໄວ້ແທ້ນີ້ ປະບໍ່ໄດ້ເດ້ ບໍ່ໄດ້ປະໄວ້ຈັ່ງໃດຊິບັດນີ້. ໜັກບໍ່? ໂອ້ ໜັກເລີຍເນາະ. 50 ໂລບໍ່? 50 ໂລ ພໍດີ 100 ໂລນະເນາະ ສອງສອບເນາະ. ແມ່ນໝົດແລ້ວ ອັນນີ້ເດ້ ບໍ່ແມ່ນເນາະ ພຸ້ນ ພຸ້ນ ແມ່ນເນາະ ບໍ່ແມ່ນບໍ່ລະຖັງ ແມ່ນ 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 ລົງໄປເລີຍ ເອົາ ຄັນແມ່ນລະຄັນເດ້ ເອົາ ເອົາ ເອົາໄປຈ້ະ ໂອ້ຍ ຂ້ອຍບໍ່ໄດ້ເດີພໍ່ ຂ້ອຍໄດ້ບໍ່ແມ່ນງາວ ຕຳບົນລະເຂົ້າໄດ້. ອັນນີ້ຄືເຂົ້າປຸ້ນ ເອົາເລີຍ ໄດ້ຕົວນີ້ ໄປພຸ້ນເລີຍ ໄປພຸ້ນເລີຍ ໃສ່ຕູ້ເລີຍ. ເບິດແລ້ວ ເບິດແລ້ວ. ມື້ນີ້ເປັນມື້ຫໍ່ເຂົ້າຕົ້ມເນາະ ມື້ນີ້ເນາະ ຫໍ່ເຂົ້າຕົ້ມບໍ່? ມື້ອື່ນ ເປັນມື້ແທ້ມື້ອື່ນພີ່ນ້ອງເນາະ ບຸນແຈກ. ບັນຍາກາດມື້ນີ້ເນາະ ມື້ນີ້ເບິ່ງເນາະ ມາລໍເບິ່ງກ່ອນພີ່ນ້ອງເອີຍເນາະ. ບ່ອນຍາຄູເພິ່ນນີ້ເນາະ ບ່ອນຍາຄູເພິ່ນນັ່ງເລີຍ ເຂົ້າມາຖາມໄຖ່ທາງແມ່ຕູ້ເພິ່ນກ່ອນນະເນາະ ໄດ້ມາຫຼັງສາມ ນັ່ງໃສກໍໄດ້ ນັ່ງໃສກໍໄດ້. ເຮັດຫຍັງມື້ນີ້ນະ? ຫໍ່ເຂົ້າຕົ້ມເນາະ. ແມ່ນ. ຄືກັນຊະເນາະ. ມື້ຫໍ່ເຂົ້າຕົ້ມໄດ້ມື້ນີ້ເນາະ. ແມ່ນ. ມື້ນີ້ມາພອນບໍ່ມື້ນີ້? ຕັ້ງກອງບຸນ. ບໍ່ໄດ້ມາພອນ ມາຕັ້ງກອງບຸນ ມາທຳບຸນ. ໂດຍ. ເຫັນມີຕູ້ອີ່ຫຍັງກະເນາະ ໄດ້ພອນໄດ້ເນາະ. ຕູ້ກະພອນ. ມີຕູ້ກະພອນເນາະ. ກໍຫຼາຍຄົນຢູ່ເນາະ ອົບອຸ່ນຢູ່ເນາະ ອົບອຸ່ນຢູ່. ໄປດຽວ ນັ້ນນະເນາະ ຄືວ່າມີຄົນຢາກພອນກໍເອົາມາແລ້ວພີ່ນ້ອງເອີຍເນາະ. ເອົາຊະເນາະ ມື້ອື່ນກ່ອນຊະເນາະ ມື້ອື່ນກ່ອນເນາະ. ທາງບ້ານເຮົານີ້ເຂົາເຈົ້າມີຄົນຂາຍຢູ່ບໍ່ ເວລາເຮັດບຸນແຈກ? ຂາຍ ຂາຍແບບໃນຕູ້ກໍເອົາມາຂາຍ. ຄັນບໍ່ມີເຂົາກໍບໍ່ອອກ ຄັນບໍ່ມີເຂົາກໍບໍ່ອອກ. ຢູ່ບ້ານນະ 2 ມື້ 2 ຄືນ ມື້ຫໍ່ເຂົ້າຕົ້ມນີ້ກໍເບິດຄືນເດ້ ແຕ່ວ່າຄົນມາອຸ່ນນະ ມາ ຫຼິ້ນຄືກັນຫັ້ນແຫຼະລູກເອີຍ. ຄືກັນບໍ່? ຄືກັນ. ເອົາແຫຼະ ເຮົາກໍຊິມາບໍ່ ມາແລງເນາະ. ຄັນລູກວ່າມາກໍມາ ຄັນລູກບໍ່ມາແລ້ວກໍມື້ພຸ້ນແຫຼະ. ເອົາ ພີ່ນ້ອງ FC ເນາະ ກະຄືວ່າແຫຼະ ມື້ອື່ນກະບໍ່ຈິດວ່າຊິມາແຈກນ້ຳປັ່ນເນາະ ພໍດີມີຜູ້ໃຫຍ່ເພິ່ນແຈກນ້ຳ ອຸດໜູນນ້ຳປັ່ນ 50 ຈອກເນາະ. ພໍບໍ່ເນາະ? 50 ພໍບໍ່ 50 ພໍ ມັນຫຼາຍເດ້. ຊ່ຳງົບຫັ້ນແຫຼະເນາະ. ບາດນີ້ບໍ່ພໍກໍຊື້ເດ້ ບາດນີ້ໄດ້ເນາະ. ຊື້ລູກກໍໄດ້ ຊື້ລ້ຽງແມ່. 50 ຈອກເນາະ. ໂອ້ຍເນາະ ຊື້ມາລ້ຽງແມ່. ເຈົ້າຕ້ອງໄດ້ລັດໜ້າກ່ອນເດ້ຊະເດີ. ມື້ແຈກມື້ນະ ຂ້ອຍກ່ອນ ຂ້ອຍກ່ອນ ຊັ້ນດອກເນາະ. ຜູ້ໃດຢູ່ທ້າຍສຸດແມ່ນໄດ້ຊື້ເດ້ບໍ່ ບາດນີ້ເນາະ. ໂອ້ ນັ້ນແຫຼະ ມາແຈກໃຫ້ແມ່ໄດ້ກ່ອນ. ຜູ້ທຳບຸນໄດ້ຊະ ເດັກນ້ອຍເຂົາບໍ່ເວົ້າແລ້ວ ໄວລຸ້ນເຂົາຖ້າແຕ່ພອນ. ຊຸມແມ່ເຖົ້ານີ້ມີແຕ່ແຕ່ງເຄື່ອງ ອັນນີ້ກໍແຕ່ງໄປຫຍັງກໍຄົບແລ້ວ ກັບຜູ້ເຖົ້າຫັ້ນແລ້ວ. ໂອ້ ແລ້ວກໍມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍກັນເນາະ. ແມ່ນ. ຕ້ອງໃຫ້ຜູ້ອັນນ່າ ຜູ້ໃຫຍ່ກ່ອນໄດ້. ແມ່ນແລ້ວ ພີ່ນ້ອງເອີຍເນາະ. ແມ່ເວົ້າຕົງໄດ້ນີ້ຫັ້ນ. ແມ່ນໆໆ ແລ້ວນຳໃຜ ແລ້ວນຳຜູ້ໃຫຍ່ຜູ້ເຕ ນາງເຖົ້ານາງແກ່. ແມ່ນ. ເດັກນ້ອຍເຂົາຖ້າແຕ່ພອນ ຖ້າແຕ່ກິນ ຖ້າແຕ່ຫຼິ້ນ. ແມ່ນຢູ່ເນາະ. ເນາະ ນັ່ງຢູ່ນີ້ເດີ ຊະເດີເນາະ. ເອົາ ສາມມື້ອື່ນຈັ່ງວ່າກັນ FC ເນາະ. ເປົ້າໝາຍມື້ອື່ນຄື 50 ຈອກ ມາເບິ່ງວ່າສາມີນາເພິ່ນຊິວ່າຈັ່ງໃດເນາະ. ກິນເຂົ້າແລ້ວນີ້ຍັງບໍ່? ໄດ້ຫຍັງກິນກໍ? ປາ ປາ ລາບປາກ່ອນບໍ່? ລາບປາກ່ອນ. ພໍດີທາງຜູ້ໃຫຍ່ເພິ່ນອຸດໜູນຊີ້ນໝູ ຊີ້ນໝູນຳບໍ່ຈິດເນາະ 20 ໂລ. ນ້ຳປັ່ນກໍຂາຍ ຊີ້ນໝູກໍຂາຍ ປາທູກໍຂາຍ. ບອກກ່ອນເນາະ ຫາລູກຄ້າກ່ອນເທື່ອທີ ເນາະ. ພຸ້ນແຫຼະ ບັດນີ້ຫໍ່ເຂົ້າຕົ້ມແລ້ວ ເຮົາພາກັນອັນນັ້ນບໍ່ ເມືອບໍ່ ຫຼືວ່າຈັ່ງໃດ? ເມືອລູກ ຕົ້ມແລ້ວກໍເມືອ. ມື້ອື່ນບໍ່? ມື້ອື່ນມາໃໝ່? ມາໃໝ່ ມາໃໝ່. ແຕ່ວ່າມື້ແລງເດ້ ມື້ແລງບໍ່ໄດ້ມາແມ່ນບໍ່? ມະແລງກໍອີງຕາມເຈົ້າພາບ ຄັນເຈົ້າພາບເພິ່ນວ່າໃຫ້ອຸ່ນງານແດ່ເດີ ມະແລງກໍມາ. ຄັນເຈົ້າພາບເພິ່ນບໍ່ໄດ້ບອກບໍ່ໄດ້ວ່າ ກໍມື້ອື່ນມື້ຕັ້ງກອງບຸນແຫຼະແມ່ມາທຳບຸນກຸສົນ. ແຕ່ວ່າຄອບຄົວອື່ນເດ້ ສົມມຸດວ່າເປັນມື້ນີ້ຕອນແລງ ເປັນ ຄອບຄົວອື່ນກໍແບບວ່າເພິ່ນອຸດົມສົມບູນ ຫຼືວ່າແມ່ເວົ້າຄຳຈິງ ເພິ່ນມີຄອບຄົວພໍ່ແມ່ພ້ອມຫັ້ນນະ ຄອບຄົວພ້ອມປົກກະຕິຫັ້ນ ແບບວ່າເພິ່ນເຊີນມາກໍວ່າແມ່ນໄປນົບໄປຂາບໃສ່ ບໍ່ໃຫ້ປາບໃຫ້ໄລ່ ມາອຸດໜູນມະແລງ. ກໍສະແດງວ່າມື້ແລງນີ້ ສົມມຸດວ່າອັນນັ້ນກໍຫຼາຍຄືກັນເນາະ. ສົມມຸດວ່ານະ ຂຶ້ນຢູ່ກັບຄົນຫັ້ນນະ. ແມ່ນ. ສະບາຍດີເດີແມ່ໆ ເບິດສູ່ຜູ້ສູ່ຄົນ. ສະບາຍດີເນາະ. ໂອ້ ຫຼາຍຄົນນີ້ເນາະ. ໃຫ້ລາງວັນຫຍັງເດ້ວ່າເນາະ ກໍຊິວ່ານີ້ ກໍມາພ້ອມນຳກັນນັ້ນແຫຼະຊະເນາະວ່າ. ເອົາ ແຕ່ວ່າມື້ອື່ນກໍເບິດມື້ອີກ ມື້ອື່ນເນາະ ມື້ກາງຄືນກໍຄືກັນເນາະ. ກາງຄືນກໍເບິດຄືນ. ຕັກບາດ ຕັກບາດ. ແລ້ວເຂົ້າກອງບຸນບໍ່? ໂດຍ. ບຸນເນາະ ນຳກັນ. ມາຫຼາຍຄົນມື້ນີ້ກໍຊຸມື້ ຊຸມື້ຄັກຢູ່ເດ້ນີ້ເນາະ ມ່ວນເດ້ແບບນີ້. ແຕ່ ວ່າເຮົາຕ້ອງມີແນວຍໍເດ້. ມາຄູ່ມື້ໄດ້ ປານບໍ່ມີວຽກຫຼາຍ ບໍ່ຈິດບໍ່ໄດ້ເນາະ. ນັ່ງດິນນຳກ່ອນເນາະ ມາມື້ນີ້ກໍຄັກຢູ່ເດ້ລະ. ມາແຕ່ກີ້ກໍບໍ່ມີຮອດຜູ້ໃດເນາະ ມີແຕ່ຄົນໆແຖວນີ້. ກໍຍັງດີວ່າຊາວບ້ານເຮົາເພິ່ນຊ່ວຍໆກັນຢູ່ໄດ໋ນີ້ເນາະ. ໃຜກໍຢາກໄດ້ບຸນນະ ໃຜກໍໄດ້. ແມ່ນ ລູກກໍທານ ໃຜຢາກໄດ້ບຸນ ມື້ອື່ນກໍມາໂມມາທານ ມື້ນີ້ຫັ້ນມາຊື່ໆ ມາຫາເຂົ້າຕົ້ມ ມາເຮັດເຄື່ອງອີ່ຫຍັງນັ້ນແຫຼະ. ມາຊ່ວຍກັນເນາະ ຈັບປາເນາະ. ທາງແລ້ວແລ້ວບໍ່? ແລ້ວແລ້ວເຂົ້າຕົ້ມ ແລ້ວແລ້ວ. ໄວດີນີ້ເນາະ ແຕ່ເຊົ້າພຸ້ນໄດ໋ນີ້ເນາະ. ແມ່ນ ບໍ່ໄດ້ເຊົ້າປານໃດ. ທະຍອຍມາເນາະ ຜູ້ນັ້ນມາ ຜູ້ນີ້ມາ ບັດຫຼາຍເຂົ້າ ຫຼາຍເຂົ້າເນາະ. ຄັນແຜ່ບ້ານແຜ່ເມືອງຫຼາຍກໍມາຄູ່ຫຼັງເຮືອນ ລູກເອີຍ ເຮືອນໃດ ເຮືອນເຮົາ ໝູ່ບໍ່ໄດ້ແຜ່ບໍ່ໄດ້ເວົ້າກໍເຂົາບໍ່ມາ. ແລ້ວແຕ່ເຮົາໄປຮອດໄປເຖິງເນາະ. ແມ່ນ ໄປເຖິງແລ້ວກໍມາ ເພິ່ນມາຮອດມາເຖິງແລ້ວກໍໄປ ບໍ່ໄດ້ປະບຸນທານກໍໄດ້. ໂດຍ. ໝູ່ຮອດໝູ່ເຖິງກໍມາເດ້ເນາະ. ແມ່ນລູກເອີຍ. ກໍແມ່ນຢູ່ເນາະ ຄືກັນແບບນີ້ເນາະ ຄືກັນກັບບ້ານເຮົາເນາະ. ຄືກັນຢູ່ ແລ້ວກໍເປັນຕາແພງຄືກັນໄດ໋ ຜູ້ໃຫຍ່ກໍໄດ້ທາງນີ້ໄດ໋. ເຈົ້າຂອງເຮືອນເພິ່ນບໍ່ເຫັນ. ເຈົ້າຂອງເຮືອນໄປໃສຊະ? ເຈົ້າຂອງເຮືອນໄວລຸ້ນ ຈັກເພິ່ນໄປທາງໃດ ແມ່ກໍມາແລ້ວກໍຫັ້ນລົງເພນ. ລົງເພນ ອໍ ລົງວັດ. ລົງວັດ. ອໍ ລົງວັດ ລົງເພນ. ຍັງເຫຼືອແຕ່ອັນນ້ອງນ້ຳນີ້ເນາະ. ອັນນີ້ກໍຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍ ເພິ່ນກໍຢາກໄດ້ບຸນຄືກັນ ອັນນີ້ກໍໄດ້. ຂະໜາດເພິ່ນຢູ່ຕ່າງປະເທດເພິ່ນຍັງຢາກໄດ້ບຸນເນາະ ເຮົາຢູ່ບ້ານເຮົາຍັງຢາກໄດ້ແລ້ວເນາະ. ແມ່ນ. ໄປບຸນນີ້ໃຜກໍຢາກໄດ້. ແມ່ນ ອັນຍາຄູກໍຢາກໄດ້ ເພາະຍາຄູທຳບຸນ. ເອົາຄວາມຈິງມາເວົ້າໂລດນີ້ເນາະ. ແມ່ນ. ແລ້ວກັນ ມື້ນີ້ກໍເອົາຊີ້ນໝູມາແດ່ ຊີ້ນໝູມາໃຫ້ເພິ່ນຈັດການ ໃຫ້ເບິ່ງອັນນີ້ນຳການນຳງານ ນຳອັນເຮືອນນຳຊານແດ່ເນາະ. ໂດຍ. ກະມາຊ່ວຍມາທຳນຳກະ ລູກກໍໄດ້ບຸນນຳກັນ. ໂດຍ ສາທຸ ໄດ້ບຸນໝົດລູກເອີຍ. ແມ່ກໍໄດ້ບຸນມາທຳບຸນນີ້ຈັ່ງໄດ້ມາ ວ່າບຸນງານແຈກບໍ່ ຄັນດອງນະ ບໍ່ແມ່ນບຸນໄດ້ນັ້ນ. ຄັນດອງບໍ່ຢາກໄປປານໃດບໍ່? ບໍ່ຢາກໄປປານໃດແລ້ວ ລູກແກ່ ໃຫ້ແຕ່ລູກຫຼານໄປ. ຄັນງານດອງ ຄັນງານບຸນນີ້ແມ່ເຖົ້ານີ້ບໍ່ໄດ້ຂາດ ຄັນເພິ່ນມາຮອດມາເຖິງແຫຼະ. ຄັນບຸນນີ້ມັກຢູ່ເນາະ. ມັກຢູ່ແມ່ເຖົ້ານີ້ ຄັນບຸນນີ້ ຝ່າຍບຸນນີ້. ແຕ່ວ່າບຸນແອວນະບໍ່ຄ່ອຍໄປຕິ? ບໍ່ໄດ້ຄ່ອຍໄປແລ້ວບຸນແອວ ຄັນລູກຫຼານເຊີນນັ້ນຂຶ້ນຢູ່ ຄັນລູກຫຼານບໍ່ເຊີນກໍບໍ່ໄດ້ຂຶ້ນບຸນແອວນັ້ນ. ເຮົາມາຫຍອກຜູ້ເຖົ້າເພິ່ນເນາະ ເວົ້າເກັ່ງອີ່ຫຼີເນາະ ຜູ້ເຖົ້າບ້ານນີ້ວ່າ. ກໍແບບເປັນ ເວົ້າຫຍອກກັບແມ່ເຖົ້າກໍເວົ້າຫຍອກກໍໄດ້ຢູ່ ເວົ້ານົວຫົວມ່ວນບໍ່ເປັນຫຍັງລູກເອີຍ. ຕົວນີ້ນະຕູບ ຕົວນີ້ເນາະ ຕູບ ໂອ້ ຕູບຢູ່ບ່ອນຕ່ຳມານີ້ເນາະ ແຕ່ຄຳວ່າຝົນຕົກນີ້ ອ່າງໄດ້ນີ້ ອ່າງ ມັນເປັນອ່າງເປັນໜອງຊ້ຳຢູ່ບ່ອນນີ້. ອ່າງຫັ້ນແຫຼະ. ຢ້ານແຕ່ຝົນຕົກ. ອີງຕາມສະພາບນີ້ແຫຼະ. ທາງເບິ່ງເນາະ ທາງເບິ່ງ ຖ້າຝົນຕົກແມ່ນໄດ້ຮຸບເນາະ ຮຸບ ເພາະວ່າມັນບໍ່ມີໄມ້ຮອງເລີຍເດ້. ມືດຄຶ້ມໆແບບນີ້ເນາະ ຢ້ານຢູ່ເດ້ ຢ້ານຢູ່. ຊົມຢູ່ ບໍ່ແມ່ນມື້ນີ້ກໍມື້ອື່ນ. ເຄີຍໄດ້ຍິນບໍ່ນະ ແຜ່ນດິນໄຫວຢູ່ຝັ່ງໄທນັ້ນ? ໄດ້ຍິນຢູ່ບໍ່? ລູກຫຼານເດ້ ລູກຫຼານຢູ່ໄທໄດ້ມີຢູ່ບໍ່? ໂອ້ຍເນາະ. ເປັນຫຍັງ ເຂົາວ່າປອດໄພ ປອດໄພ. ໂດຍ ໂດຍ. ຢູ່ບ້ານກໍໂທຫາລູກແຕ່ເພິ່ນ ໄດ້. ແມ່ນໆ ບ້ານນີ້ຄືກັນ ໂທຫາລູກໃຜຫຼານມັນ. ຕົງນີ້ບໍ່ເຄີຍໄດ້ຍິນ. ແມ່ນ. ຢ້ານ ຢ້ານແຫຼະເນາະ. ແຕ່ເກີດມາວ່າຊັ້ນ. ແລ້ວ ນີ້ແຫຼະປີ 2025 ປີ 2025 ໂລກາຫວັ່ນໄຫວ ເພິ່ນວ່າເມືອງໄທຊິລ່ມຈົມ ຍັງແຕ່ຊ່າງຄົນໂຄຊີ ຍັງແຕ່ຜູ້ມີບຸນ ຈັກເພິ່ນວ່າແນວໃດມື້ນັ້ນ. ຄຳນີ້ນະ ໄດ້ຍິນແຕ່ເຫິງເລີຍ. ເຈົ້າ ແມ່ນແຫຼະລູກ. ໄດ້ໂລດເປັນຄົນເພິ່ນວ່າເນາະ. ເອົາ ປອດໄພເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ທາງຝັ່ງໄທກໍໄດ້. ແລ້ວບັດນີ້ກໍກິນເຂົ້າທ່ຽງພຸ້ນແຫຼະເນາະ ແມ່ນບໍ່? ກິນແລ້ວລູກເອີຍ ເພິ່ນຍໍແລ້ວ. ໂອ້ ຍໍແລ້ວຕິ. ນີ້ກໍນັ່ງລົງນັ່ງນີ້ແລ້ວຊັ້ນ. ແມ່ກໍເລີຍເຫັນລົດລູກມາ ແມ່ກໍນັ່ງເບິ່ງລົດ. ແມ່ນໃຜນີ້ຕິ? ແມ່ນລົດໃຜມາ. ຈັກແຫຼະ. ລູກຫຼານແລ້ວມາເບິ່ງກັນນີ້ແຫຼະ ນີ້ກໍໄດ້ເນາະ. ມາຊ່ວຍຄົນຊ່ວຍຄົນຄືກັນເນາະລູກ. ແມ່ນ ໂດຍ ໂດຍ. ລູກກໍມາຊ່ວຍຄົນຄືຊ່ວຍຄົນ. ສະພານບຸນໃຫ້ກັບຜູ້ໃຫຍ່ເພິ່ນ ຜູ້ເພິ່ນພາເຮັດພາແຕ່ງພາເຕັ້ນກັບຜູ້ໃຫຍ່ເພິ່ນນັ້ນແຫຼະ. ຄັນວ່າຜູ້ໃຫຍ່ເພິ່ນບໍ່ພາທຳພາສ້າງແຮ່ງຊິບໍ່ຄືແບບນີ້ເດ້. ເດັກນ້ອຍເຮົາເກີດມາໃຫຍ່ລຸ້ນມາເຂົ້າຮູ້ແນວຕົກແນວແຕ່ງແນວເລື່ອງທຳບຸນ. ແມ່ນຄວາມລາວ ແລ້ວແລ້ວກໍແລ້ວຍ້ອນຜູ້ໃຫຍ່. ແມ່ນ ແມ່ນ ແລ້ວຍ້ອນຜູ້ໃຫຍ່. ຊ່ອງມາບັດຊິແລ້ວນີ້ ບັດແລ້ວຍາຄູສັງຄະທານ ເພິ່ນເທດເດ້ຊະ. ແມ່ອອກບັດໄດ້ແຕ່ຕົກແຕ່ງເຄື່ອງອັນນັ້ນອັນນີ້ຍັງບໍ່ພໍເລີຍ ເວົ້າກັນວ່າກັນບອກກັນແຫຼະ ທຳແຫຼະເຮັດ. ແມ່ນເນາະ. ບັດຊິແລ້ວຕອນເຊົ້າແຫຼະ ແລ້ວນຳຍາຄູສັງຄະທານພາເຂົ້າ. ແລ້ວຍາຄູເພິ່ນແລ້ວເນາະ. ແລ້ວນຳຍາຄູເພິ່ນເທດເພິ່ນຢາດນ້ຳ. ບໍ່ໄດ້ເປັນຊຸມໆເລີຍ. ຕົ້ມໄປທາງພຸ້ນເນາະ ຕົ້ມກໍຕົ້ມເນາະ. ແມ່ນ ຕົ້ມກໍຕົ້ມ. ໝວດລ້າງຈານກໍຕ່າງຫາກ ໝວດລ້າງຈານນີ້ຊິເປັນອັນນ່າ ໄວລຸ້ນໜຸ່ມສາວແດ່ເນາະ. ໝວດແມ່ຄົວນີ້ກໍຕ່າງຫາກ ໝວດຫໍ່ເຂົ້າຕົ້ມກໍຕ່າງຫາກ. ແຕ່ວ່າອັນນີ້ມັນ ເຮົາຂໍອະນຸຍາດນະ ມີອັນນ່າ ຂັນໝາກເບັງບໍ່? ມີ ມີຄືກັນເນາະ. ຂັນໝາກເບັງກໍຊຸມແມ່ເຖົ້າແລ້ວ. ແລ້ວຂັນໝາກເບັງ ເຮັດແລ້ວໄປແລ້ວເນາະ. ຄັນບໍ່ມີຜູ້ຫຼັກຜູ້ໃຫຍ່ມັນເຮັດບໍ່ເປັນ. ແລ້ວລະແມ່ນເອົາຂຶ້ນໄວ້ເທິງພຸ້ນບໍ່? ອໍ ມ້ຽນແລ້ວເນາະ. ມື້ອື່ນເພິ່ນກໍຕັ້ງພະບຸນຂຶ້ນແລ້ວກໍຍາດໝາກເບັງແລ້ວກໍຕັ້ງລຽນໄວ້ແລ້ວ. ໂອ້ ເຮັດຕາມຮີດປະເພນີແຫຼະລູກເອີຍ ທຳບຸນກໍໄດ້. ມື້ອື່ນຈັ່ງຊິແມ່ນຈັດເຄື່ອງຫຍັງລົງມາໄວ້ເນາະ. ອໍ ແຕ່ວ່າມື້ນີ້ເຫັນແຕ່ອັນນ່າຜູ້ຍິງເນາະ ຜູ້ຊາຍແບບຄືອັນນ່າປະມານນັ້ນເນາະ. ຊາຍອັນອື່ນຕັ້ງຂອງຜູ້ຊາຍ ເຖົ້າແກ່. ອໍ ເຖົ້າແກ່ແມ່ນຜູ້ຊາຍມາມື້ອື່ນເນາະ. ມື້ນີ້ມີແຕ່ຜູ້ຍິງກ່ອນບັດນີ້. ກະຕົ້ມຍິງກະເຕັງ ມື້ນີ້ມື້ຍິງ ງານຜູ້ຍິງນະ ງານຜູ້ຍິງມື້ນີ້ຫັ້ນ. ບ້ານເຮົາກະຈະແຜ່ກັນຊ່ອຍກັນມື້ນີ້ແຫຼະເນາະ. ງານຂໍພຽງເຈົ້າຂອງບ້ານຮອດນະ ວ່າໄດ້ກັນ ເຈົ້າຂອງບ້ານເຈົ້າຂອງເຮືອນຮອດ. ໂອ້ຍ ກະເປັນບຸນຂອງທາງແມ່ນ້ອງໝາຍເນາະ ວ່າເພິ່ນຊ່ວງຫຼັງແລ້ວກໍມີທານໃຫ້ ນະ. ໃຜຢູ່ເທິງນະ ຂໍຍ່າງແດ່ເດີ ຜູ້ຫຼັກຜູ້ໃຫຍ່ເພິ່ນຢູ່ ນັ່ງຢູ່ອັນທາງລຸ່ມ. ມ່ວນໆ ພີ່ນ້ອງເອີຍ ມື້ນີ້ເນາະ ອົບອຸ່ນດີ. ໄດ້ແລ້ວບໍ່ຄັບ? ໄດ້ ດຽວຊິພາ FC ເພິ່ນໄປກິນເຂົ້າຕົ້ມກ່ອນເດີ. ກິນໄດ້ບໍ່ນີ້? ຫາກະ ເພິ່ນຫາກະຄ້າງເນາະ. ຢ່າວ່າເຮັດກໍບໍ່ເຮັດ ມານຳຫຼັງໝູ່ ບໍ່ແຮງຢາກກິນບາດໃດ. ບໍ່ແຮງອີກແລ້ວເນາະ. ໃຫ້ມັນສຸກ ໃຫ້ມັນສຸກເນາະ. ເອີ ແມ່ຄົວເອີຍ ເຂົ້າຕົ້ມສຸກແລ້ວ ມາໃຫ້ເພິ່ນເດີ. ເອົາ ບໍ່ເປັນຫຍັງ ດຽວຊິໄປກິນເອງເນາະ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂດຍ ໂດຍ. ໄປເບິ່ງ ໄປເບິ່ງໝູ່ຄັບ. ໄປ ໄປ ໄປເບິ່ງນຳກັນ. ພີ່ ທາງແມ່ຄົວຢູ່ເທິງນີ້. ເລີ່ມມີແດດມີຫຍັງແລ້ວລະພີ່ນ້ອງ. ເອົາ ພີ່ນ້ອງເນາະ ມີແຕ່ຊິຈົບຄລິບກ່ອນເດີພີ່ນ້ອງເດີເນາະ. ຢູ່ດີມີແຮງພີ່ນ້ອງ ສະບາຍດີ.